ເບິ່ງຄລິບ ເບິ່ງທີວີ ກໍເອົາໄອເຟດນີ້ເບິ່ງພີ່ນ້ອງ ເບິ່ງນຳກັນຢູ່ນີ້ແຫຼະ ເບິ່ງນຳກັນເລີຍພີ່ນ້ອງເອີຍ. ໂອ້ຍເນາະ ທີ່ຈິງນີ້ຢູ່ເຮືອນບ່າວຕູນກໍມີຢູ່ທີວີ ແຕ່ມັນເພແລ້ວພີ່ນ້ອງເອີຍ ກໍຈົນ ອັນນັ້ນໜ້າຈໍມັນເພແລ້ວ. ກໍຫຼາຍປີເຕີບແລ້ວ ທີ່ຈິງໜ້າຈໍກໍຫຼາຍປີເຕີບແລ້ວພີ່ນ້ອງ ໜ້າຈໍຫຼາຍປີເຕີບແລ້ວ ໄດ້ປະມານຕັ້ງແຕ່ປີ 2011 ແມ່ນບໍ່? ແກ ຕັ້ງແຕ່ປີ 2011 ເດ້ ໜ້າຈໍຊີດີ ຕັ້ງແຕ່ 2009 ບໍ່? ໂອ້ ນີ້ນ້ອງບອງກໍນັ່ງເບິ່ງ ຕອນນີ້ນ້ອງຊາຍໄປປ່ຽນຊອງພີ່ນ້ອງເອີຍ ປຸ້ຍ ແບບນີ້ແຫຼະຕະຫຼອດ ຕະຫຼອດ. ນີ້ ເບິ່ງໜ້າຊ່ອງສາມກໍໄດ້ພີ່ນ້ອງເອີຍ. ສ່ວນຫຼາຍຢູ່ລາວເຮົາກໍເບິ່ງແຕ່ຊ່ອງໄທນີ້ແຫຼະພີ່ນ້ອງເອີຍ. ເບິ່ງຂ່າວ ນີ້ ຊິແມ່ນຂ່າວ ເພິ່ນ ນີ້ ຊ່ອງພີ່ໜຸ່ມກັນໄຊ ທີ່ນ້ອງເຫັນຫຼາຍໆຄົນເບິ່ງແນວນີ້ນີ້ ຮູ້ສຶກຈັ່ງໃດນະ? ເບິ່ງຫຼາຍໆຄົນເບິ່ງທີວີ ທີວີນ້ອຍ ກະຮູ້ສຶກມ່ວນ ແລ້ວກະດີໃຈ. ໂດຍ ນະ ຢາກໄດ້ບໍ່ໜ້າຈໍໃຫຍ່? ກະຢາກໄດ້ຢູ່. ໄວ້ມີເງິນກ່ອນ ຊິຊື້ໜ້າຈໍໃຫຍ່. ໂດຍ. ທົນເບິ່ງກ່ອນ ທົນເບິ່ງອັນນີ້ກ່ອນ ອີກປະມານປີສອງປີ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສຸຂູສຸຄົນ ມາພົບມາພໍ້ກັນຕອນດຶກພີ່ນ້ອງເນາະ. ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ. ມື້ນີ້ກະທີ່ຈິງນີ້ກະບ່າວຕູນກະຫຼາຍມື້ຫຼາຍຄືນນັ້ນແຫຼະ ເຫັນແບບນີ້ ແຕ່ວ່າບໍ່ເຄີຍໄດ້ຖ່າຍພໍ່ແມ່ພີ່ນ້ອງໄດ້ເບິ່ງຈັກເທື່ອພີ່ນ້ອງເອີຍ. ແຕ່ວ່າມື້ນີ້ບ່າວຕູນຊິຖ່າຍພໍ່ແມ່ພີ່ນ້ອງໄດ້ເບິ່ງນຳກັນເລີຍວ່າ ຢູ່ເຮືອນບ່າວຕູນເປັນແນວໃດພີ່ນ້ອງ ກາງຄືນ ຫຼັງຈາກທີ່ໄປວຽກໄປງານມາ ມາເຮືອນມາຊານ ເປັນແນວໃດພີ່ນ້ອງເນາະ. ຊິພາພໍ່ແມ່ພີ່ນ້ອງເບິ່ງນຳກັນເລີຍ. ອັນນີ້ມັນບໍ່ແມ່ນອັນນັ້ນພີ່ນ້ອງເນາະ ດຽວໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນເລີຍ. ນີ້ຄືເລື່ອງຈິງ ຢູ່ເຮືອນຢູ່ຊານບ່າວຕູນ ຫຼັງຈາກທີ່ອ້າຍນ້ອງມາແຕ່ເຮັດວຽກເຮັດງານ ອາບນ້ຳອາບໃນ ກິນເຂົ້າກິນນ້ຳທີ່ຮຽບຮ້ອຍ ກະນີ້ແຫຼະ ແບບນີ້ພີ່ນ້ອງ. ໂຊ ດຽວຊິພາພີ່ນ້ອງໄດ້ເບິ່ງນຳກັນ. ນີ້ພີ່ນ້ອງເອີຍ ເຫັນບໍ່? ຄົນຫຼາຍຄົນນີ້ເຮັດຫຍັງຢູ່ນີ້? ພຸ້ນ ດຽວບ່າວຕູນຊິຊູມໃຫ້ເບິ່ງ. ປາດ ເບິ່ງ ເບິ່ງບ່າວຕູນກັບນ້ອງບັງພີ່ນ້ອງ ເບິ່ງຄລິບ ບໍ່ວ່າແຕ່ເບິ່ງຄລິບ ເບິ່ງທີວີ ກໍເອົາໄອເຟດນີ້ເບິ່ງພີ່ນ້ອງ ເບິ່ງນຳກັນຢູ່ນີ້ແຫຼະ ເບິ່ງນຳກັນເລີຍພີ່ນ້ອງເອີຍ. ໂອ້ຍເນາະ ທີ່ຈິງນີ້ຢູ່ເຮືອນບ່າວຕູນກໍມີຢູ່ທີວີ ແຕ່ມັນເພແລ້ວພີ່ນ້ອງເອີຍ ກໍຈົນ ອັນນັ້ນໜ້າຈໍມັນເພແລ້ວ. ກໍຫຼາຍປີເຕີບແລ້ວ ທີ່ຈິງໜ້າຈໍກໍຫຼາຍປີເຕີບແລ້ວພີ່ນ້ອງ ໜ້າຈໍຫຼາຍປີເຕີບແລ້ວ ໄດ້ປະມານຕັ້ງແຕ່ປີ 2011 ແມ່ນບໍ່? ແກ ຕັ້ງແຕ່ປີ 2011 ເດ້ ໜ້າຈໍຊີດີ ຕັ້ງແຕ່ 2009 ບໍ່? ໂອ້ ນີ້ນ້ອງບອງກໍນັ່ງເບິ່ງ ນັ່ງເບິ່ງເຈົ້າຂອງ. ເອົາ ປະມານແບບນີ້ພີ່ນ້ອງເອີຍ. ເນາະ ແຕ່ວ່າເດັກນ້ອຍນີ້ນອນເບິດແລ້ວ ເດັກນ້ອຍພີ່ນ້ອງ. ເມຍອີກ. ອັນນີ້ກໍເປັນໄອເຟດ ໄອເຟດທີ່ຂອງລຸງ ລຸງເພິ່ນຝາກມາແຕ່ແຄນາດາພີ່ນ້ອງ ກະບໍ່ເສຍ ບໍ່ເສຍຄ່າ ບໍ່ເສຍອີ່ຫຍັງເກີນ ມັນຄຸ້ມກັບການຝາກຂອງເພິ່ນ ຄືໄດ້ໃຊ້ໄດ້ເບິ່ງຫຼາຍຄົນຢູ່ໃນເຮືອນນີ້. ນີ້ ອັນນີ້ກໍຄືອ້າຍເຂີຍພີ່ນ້ອງ ຜູ້ນີ້ແຫຼະຜູ້ທີ່ຈະມາເຮັດ ຜູ້ທີ່ຈະມາເຮັດ ຕັດຫຼັງຄາບ້ານບ່າວຕູນ ຜູ້ນີ້ແຫຼະ. ອັນນີ້ແມ່ນອ້າຍກົກ ເພິ່ນອ້າຍກົກ ອັນນີ້ອ້າຍຜູ້ທີສອງ ອັນນີ້ນ້ອງຊາຍ ອັນນີ້ແມ່ ເມຍ. ອັນນີ້ເມຍນ້ອງຊາຍ ພຸ້ນເມຍອ້າຍກົກ ພຸ້ນ ໂທ້ ພີ່ນ້ອງເອີຍ ແຕ່ກະຊິເວົ້າກ່ອນຈັກໜ້ອຍໜຶ່ງພີ່ນ້ອງເນາະ ກໍຄືຢູ່ເຮືອນຢູ່ຊານນີ້ກໍຄືຢ່າງພໍ່ແມ່ພີ່ນ້ອງເຫັນນັ້ນແຫຼະ ເວົ້າເລື່ອງການສູບກອກ ສູບກອກ ສູບກອກ ສູບແກກກັນຫຍັງກໍມີພີ່ນ້ອງ ເພິ່ນສູບກອກກັນຫຍັງກໍມີ ແຕ່ກໍຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີ ໂຕນີ້ກໍຫາກຫ້າມບໍ່ໄດ້ພີ່ນ້ອງເນາະ ໂທ້ ນີ້ ນີ້ພຸ້ນ ເບິ່ງຄລິບນ້ອງບ້ອງກັບເບົາຕູນໄປຫານ້ອງສຸລັດ ພີ່ນ້ອງເອີຍ ໂອ້ຍ ນາງເອກຍ່າງແລ້ວ ນາງເອກຍ່າງແລ້ວ ຂຶ້ນ ນາງເອກຂຶ້ນເລີຍ ປາໂທ້ ຊິຢຽບໝາ ຊິຢຽບໝາ ປາໂທ້ ຂຶ້ນເລີຍ ຊິຂຶ້ນບໍ່ໄດ້ ຮະ ໂອ້ຍ ເນາະ ນີ້ ອັນນີ້ກໍເຫັນບໍ່ໄດ້ນຸ່ງເສື້ອແບບນີ້ພີ່ນ້ອງເອີຍ ບໍ່ແມ່ນວ່າບໍ່ມີຊົງເສື້ອເດີພີ່ນ້ອງເດີ ເພິ່ນມີ ເພິ່ນມີ ແຕ່ວ່າເພິ່ນຍັງບໍ່ທັນໄດ້ອາບນ້ຳ ກໍເລີຍບໍ່ໄດ້ນຸ່ງຊົງເສື້ອ ແຕ່ວ່າອາກາດຄ່ອນຂ້າງວ່າໜາວເດ້ພີ່ນ້ອງຢູ່ນີ້ ໂອ້ໂທ້ ກໍປະມານນີ້ພີ່ນ້ອງ ເວົ້າເລີຍ ບໍ່ເປັນຫຍັງ ຜູ້ເຈົ້າຊິເວົ້າຫຍັງກໍເວົ້າເລີຍ ດຽວທາງນີ້ກໍຊິເວົ້າແຕ່ທາງນີ້ແຫຼະ ບໍ່ມີເດີ ມີຄັນໄປເອົາ ຈ່າຍເລີຍ ຈ່າຍ ຈ່າຍໂທລະສັບ ຕົວລະ ກາ ເອີຍ ຄຸນເປັນນຸ່ມແວງໂກໂກດາ ໂກໂກໂກດາ ໂກດາ ກ່ອນຈະແຕ່ງ ທີ່ຈິງນີ້ອ້າຍເຂີຍເພິ່ນມາມື້ນີ້ພີ່ນ້ອງເນາະ ກະຍ້ອນຫຍັງເພິ່ນຊ້າບໍ່ໄດ້ໄປດຳເນີນເຮືອນເບົາຕູນ ຍ້ອນວ່າເພິ່ນກະມີວຽກຢູ່ເຮືອນ ແລ້ວເພິ່ນຢາກເຮັດຮີດໃຫ້ມັນແລ້ວ ຖ້າເພິ່ນບໍ່ສາມາດເຮັດຮີດໃຫ້ມັນແລ້ວ ເພິ່ນກະບໍ່ສາມາດມາເຮັດເຮືອນເບົາຕູນໄດ້ພີ່ນ້ອງເນາະ ປະມານນັ້ນ ອັນນີ້ກະເພິ່ນມາຖາມມາຢືມເງິນນຳເຮືອນເບົາຕູນ ແຕ່ເຮົາກະບໍ່ມີຄືກັນ ບໍ່ມີຄືກັນ ກໍເລີຍວ່າບໍ່ຮູ້ຊິຊ່ອຍເພິ່ນຈັ່ງໃດ ນີ້ ເອົາ ພີ່ນ້ອງເອີຍ ຊິຕັ້ງກ້ອງໄວ້ຈັ່ງຊີ້ແຫຼະພີ່ນ້ອງ ຊິຕັ້ງກ້ອງໄວ້ຢູ່ນີ້ເດີ ກະທາງເຮົາກໍຊິໄດ້ເບິ່ງທີວີ ທີວີນ້ອຍ ຊິໄດ້ເບິ່ງທີວີນ້ອຍ ເບິ່ງຫຼາຍຄົນ ຍາດກັນເບິ່ງ ໂອ້ໂທ້ ນີ້ ທີວີນີ້ ຄັນຖາມວ່າຍ້ອນຫຍັງ ໜ້າຈໍຫັ້ນ ຖາມວ່າຍ້ອນຫຍັງເຮົາບໍ່ໄດ້ຖິ້ມພີ່ນ້ອງເນາະ ກໍຄືວ່າທີວີອັນເປັນມູນຂອງພໍ່ເພິ່ນເຄີຍຊື້ໃຫ້ແຕ່ກີ້ຕອນສະໄໝເຮົາຍັງນ້ອຍໆ ປີ 2009 ພີ່ນ້ອງເອີຍ ບ່າວຕູນກໍຍັງນ້ອຍຄືກັນ ເພິ່ນຊື້ມາໃຫ້ ເພິ່ນຊື້ ແລ້ວເຮົາກໍໃຊ້ດົນເຕີບເດ້ພີ່ນ້ອງ ຈົນມາຮອດພີ້ກໍຍັງຢູ່ ແຕ່ວ່າດ້ວຍຄວາມວ່າແຮງໃຊ້ແຮງ ມັນດົນກໍມັນກະເພພີ່ນ້ອງ ທີ່ຈິງນະ ໜ້າຈໍມັນຍັງຮຸ່ງຢູ່ ໜ້າຈໍມັນຍັງຮຸ່ງຢູ່ ແຕ່ວ່າມັນເປັນສີພີ່ນ້ອງ ເປັນສີນ້ຳເງິນ ເປັນສີນັ້ນສີນີ້ ມັນບໍ່ແຈ້ງພີ່ນ້ອງ ກໍເລີຍເບິ່ງມັນບໍ່ຢາກຄັກປານໃດ ແຕ່ທີ່ສຳຄັນຕອນນີ້ມັນເພກະເພຫົວ ກໍຄືຫົວຈານ ແຕ່ກະໄຄແນ່ ນັບແຕ່ ເອົາ ພີ່ນ້ອງມາເວົ້າຕໍ່ ເມື່ອກີ້ຫຼານເພິ່ນບໍ່ໄດ້ນຸ່ງສົ້ງພີ່ນ້ອງເອີຍ ໂທ້ ນີ້ ເປັນຫຍັງ ຄັນຖາມວ່າເປັນຫຍັງບ່າວຕູນບໍ່ໄດ້ໄປຖ່າຍທາງໜ້າ ຄືເຂົາເຈົ້າອາຍພີ່ນ້ອງເອີຍ ບາງຄົນອາຍ ບໍ່ຖ່າຍນະ ອາຍນະເພິ່ນວ່າ ກໍເລີຍວ່າຖ່າຍທາງຫຼັງເອົາຊະພີ່ນ້ອງ ນີ້ໃຫ້ເບິ່ງພຸ້ນພີ່ນ້ອງເອີຍ ນີ້ ພຸ້ນ ນ້ອງບອງກຳລັງສຳພາດນ້ອງ ນີ້ໆ ນ້ອງບອງກຳລັງສຳພາດນ້ອງອັນສຸລັດຢູ່ ພີ່ນ້ອງເອີຍ. ກໍປະມານນີ້ພີ່ນ້ອງເນາະ. ແລ້ວຊິເວົ້າຕໍ່ ໂຕເປັນຫຍັງເຮົາບໍ່ຖິ້ມເນາະ ກໍຄືຕ້ອງມູນຂອງພໍ່ເພິ່ນຊື້ໃຫ້ ຄືເຮົາຄິດຮອດເພິ່ນ ກໍເພກະຢ່າ ກໍປະໄວ້ເລີຍ ແຕ່ຖ້າເຮົາໄດ້ເຄື່ອງໃໝ່ ແນ່ນອນເຮົາກໍຕ້ອງໄດ້ຖິ້ມ ແຕ່ນີ້ເຮົາບໍ່ໄດ້ໄດ້ເຄື່ອງໃໝ່ ກໍບໍ່ໄດ້ເກະກະອີ່ຫຍັງ ເຮົາກໍປະໄວ້ນັ້ນແຫຼະ ນັບແຕ່ຕູ້ເດ້ພີ່ນ້ອງ ຕູ້ຢູ່ລຸ່ມຫັ້ນນະ ໂຕະນີ້ ໂຕນີ້ ນັບແຕ່ໂຕນີ້ ນັບເກົ່າເຮົາຍັງບໍ່ຖິ້ມ ເພາະວ່າຂອງເພິ່ນຊື້ພີ່ນ້ອງເອີຍ ເພິ່ນຊື້ແຕ່ກີ້ ເພິ່ນຊື້ແຕ່ກີ້ ໂອ້ ມັນເຫຼື້ອມພີ່ນ້ອງ ເພາະວ່າເພິ່ນຊື້ແຕ່ກີ້ເຮົາກໍບໍ່ຖິ້ມພີ່ນ້ອງນະ ກໍເລີຍປະໄວ້ຈັ່ງຊັ້ນລະ ນັບແຕ່ນີ້ ໜ້າຈໍ ຖ້າມີເງິນໄດ້ຊື້ເຄື່ອງໃໝ່ ໜ້າຈໍໃໝ່ ເຮົາກໍເອົາຕົວນັ້ນອອກ ແລ້ວກໍມາໃສ່ຕົວໃໝ່ພີ່ນ້ອງ ແຕ່ນີ້ ນີ້ລະ ຈະເວົ້າເປັນບໍ່ຄົນລາວ ເບິ່ງໃນນີ້ແຫຼະພີ່ນ້ອງເອີຍ ບໍ່ວ່າແຕ່ເບິ່ງໜັງ ເບິ່ງທີວີ ເບິ່ງເລື່ອງອີ່ຫຍັງ ກະອ້າຍນ້ອງຢູ່ເຮືອນນີ້ກະເອົານີ້ແຫຼະມາເບິ່ງ ທຸກຄືນ ເກືອບວ່າທຸກຄືນພີ່ນ້ອງ ແຕ່ບາງມື້ກໍບໍ່ໄດ້ເບິ່ງ ບາງມື້ກໍນອນໄວ ບາງມື້ກໍໄດ້ເບິ່ງ ຈັ່ງຊີ້ ແລ້ວກະມື້ນີ້ກະບ່າວຕູນກັບນ້ອງບອງໄດ້ຊື້ເຂົ້າພີ່ນ້ອງ ຊື້ເຂົ້າໄວ້ກິນຢູ່ເຮືອນນີ້ແຫຼະ ສີ່ຊອບພີ່ນ້ອງເອີຍ ສີ່ຊອບ. ນີ້ນ້ອງບອງກໍເບິ່ງຢ່າງຄັກພີ່ນ້ອງເອີຍ. ດຽວຊິຖາມນ້ອງບອງວ່າ ຮູ້ສຶກຈັ່ງໃດທີ່ເຫັນແບບນີ້ ອ້າຍນ້ອງເຮົາເບິ່ງແບບນີ້ ຮູ້ສຶກຈັ່ງໃດ? ແບບເບິ່ງໜ້າຈໍນ້ອຍໆ ກະນ້ອຍຫັ້ນແຫຼະ ຄັນເບິ່ງຫຼາຍຄົນກະນ້ອຍຫັ້ນແຫຼະໂຕນີ້ ແຕ່ວ່າຄັນເບິ່ງຜູ້ດຽວມັນກະໃຫຍ່. ທີ່ຈິງນີ້ iPad ນີ້ ຜູ້ໃຫຍ່ເພິ່ນຝາກມາໃຫ້ນ້ອງບອງໄດ໋ພີ່ນ້ອງເອີຍ ເພິ່ນຝາກມາໃຫ້ນ້ອງບອງ ແຕ່ວ່າບັດມາຢູ່ນີ້ ບັດນ້ອງບອງມາຢູ່ນີ້ ຄືອ້າຍນ້ອງຂອງບ່າວຕູນນີ້ກໍນ້ອງນຸ່ງ ລ້ານ ເພາະວ່າໂທລະສັບມີບໍ່ຫຼາຍພີ່ນ້ອງ ສ່ວນຫຼາຍເອົາໂທລະສັບ ສ່ວນຫຼາຍເອົາ iPad ນີ້ແຫຼະມາເບິ່ງ ເພາະວ່ານ້ອງບອງກັບບ່າວຕູນກໍສູ່ຄົນກໍສູ່ມີໂທລະສັບແດ່ ກໍເລີຍວ່າອ້າຍນ້ອງເພິ່ນຢາກເບິ່ງ ເພິ່ນກໍເບິ່ງ. ນ້ອງບອງກຳລັງເບິ່ງ ນ້ອງບອງກຳລັງເບິ່ງອັນມຸ້ງຂອງນ້ອງສຸລັດພີ່ນ້ອງ ຊ້ອນ ສີ່ຊ້ອນ ເພິ່ນມຸ້ງຂອງນ້ອງສຸລັດ ໂພດໂພ. ນີ້ ໂທ້ ເບິ່ງບໍ່ພໍພີ່ນ້ອງເອີຍ. ບັນຍາກາດປະມານນີ້ພີ່ນ້ອງເນາະ. ນີ້ ນີ້ ເຈີ ຕອນນີ້ນ້ອງຊາຍໄປປ່ຽນຊອງພີ່ນ້ອງເອີຍ ປຸ້ຍ ແບບນີ້ແຫຼະ ຕະຫຼອດ ຕະຫຼອດ. ນີ້ ເບິ່ງໜ້າຊ່ອງ 3 ກໍໄດ້ພີ່ນ້ອງເອີຍ. ສ່ວນຫຼາຍຢູ່ລາວເຮົາກໍເບິ່ງແຕ່ຊ່ອງໄທນີ້ແຫຼະພີ່ນ້ອງເອີຍ. ເບິ່ງຂ່າວ ນີ້ ຊິແມ່ນຂ່າວເພິ່ນ ນີ້ ຊ່ອງພີ່ໜຸ່ມກັນໄຊ ໂຫນກະແສ ນີ້ ກະສ່ຳເບິ່ງທີວີ ທີວີ 1 ຫັ້ນແຫຼະພີ່ນ້ອງເອີຍ. ເພາະວ່າມັນຢາກໃຫຍ່ແຫຼະ ແຕ່ວ່າບໍ່ໃຫຍ່ ບໍ່ໃຫຍ່ເທົ່າໜ້າຈໍ ໜ້າຈໍນີ້ກໍບໍ່ໄດ້ໃຫຍ່ຈັກນິ້ວວ່າໜ້າຈໍນີ້ ຮອດບໍ່ 32 ນິ້ວ? ບໍ່ຕ້ອງບໍ່ ນາຈອນ ນາຈອນ ອູເຈັດນີ້ ເປີດສະໝັກແຕ່ຍ້ອນນັ້ນຄືເບິ່ງນາຈອນເປັນ ຍອມຮັບເລີຍ ເພາະຈອນ ສອງໜຸ່ມກັນໄຊ ພີ່ນ້ອງເນາະ. ເອົາ ບາດນີ້ພີ່ນ້ອງເອີຍ ຊິຖາມນ້ອງບອງ ເຈົ້າໃຫຍ່ມາແຕ່ໃສ? ຈັກແຕ່ ນ້ອງເພິ່ນເຄີຍບໍ່ ແບບວ່າຢູ່ເຮືອນ ເບິ່ງໜ້າຈໍດຽວ ແລ້ວກໍເບິ່ງນຳກັນຫຼາຍຄົນ ເຄີຍບໍ່ຢູ່ບ້ານນັ້ນ? ບໍ່ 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 ແຕ່ກີ້ກໍເຄີຍ ຕອນຍັງເປັນເດັກນ້ອຍ ແຕ່ກະແຕ່ກີ້ກໍເປັນໜ້າຈໍໃຫຍ່ ບໍ່ແມ່ນໜ້າຈໍນ້ອຍແບບນີ້ ແບບເບິ່ງນຳກັນຫຼາຍຄົນນີ້ເດ້. ໂດຍ ນີ້ ອັນນັ້ນ ທີ່ນ້ອງເຫັນຫຼາຍໆຄົນເບິ່ງແນວນີ້ນີ້ ຮູ້ສຶກຈັ່ງໃດແດ່? ເບິ່ງຫຼາຍໆຄົນເບິ່ງທີວີ ທີວີນ້ອຍ ກະຮູ້ສຶກມ່ວນ ແລ້ວກະດີໃຈ ໂດຍ ນະ ຢາກໄດ້ບໍ່ໜ້າຈໍໃຫຍ່? ກະຢາກໄດ້ຢູ່ ໄວ້ມີເງິນກ່ອນ ຊິຊື້ໜ້າຈໍໃຫຍ່. ໂດຍ ທົນເບິ່ງກ່ອນ ທົນເບິ່ງອັນນີ້ກ່ອນ ອີກປະມານປີສອງປີ ຈະໄດ້ຊື້ ເພາະວ່າຖາມວ່າທີວີນີ້ຈຳເປັນບໍ່? ມັນກໍຈຳເປັນ ແຕ່ຖ້າມີເງິນກໍຊິຊື້ ແຕ່ຖ້າບໍ່ມີກໍບໍ່ເປັນຫຍັງ ປະມານນັ້ນເນາະ. ອາບແລ້ວບໍ່ນ້ຳນີ້? ຍັງ ຍັງ ເດິກແລ້ວຍັງບໍ່ອາບນ້ຳ ຕາຍແລ້ວ ຕາຍແລ້ວ ຍັງບໍ່ທັນໄດ້ອາບນ້ຳ. ບ່າວຕູນນີ້ອາບນ້ຳຮຽບຮ້ອຍແລ້ວ ກະປະມານນີ້ພີ່ນ້ອງເອີຍ. ກະສຳລັບຄລິບນີ້ ບ່າວຕູນກະຊິໄດ້ຈົບຄລິບພຽງເທົ່ານີ້ກ່ອນພີ່ນ້ອງເນາະ. ກະບໍ່ໄດ້ມີຫຍັງຫຼາຍພີ່ນ້ອງ ບໍ່ແມ່ນວ່າຖ່າຍລັກສະນະສ້າງພາບສ້າງຫຍັງ ບໍ່ແມ່ນ ກໍຄືນີ້ຄືຊີວິດຈິງ ຄວາມຈິງ ທີ່ຢູ່ເຮືອນບ່າວຕູນເປັນແບບນີ້ພີ່ນ້ອງເນາະ. ແບບວ່າເດັກນ້ອຍ ຫຼືວ່າຜູ້ໃຫຍ່ກໍຮ່ວມກັນເບິ່ງໃນໜ້າຈໍດຽວນັ້ນແຫຼະ. ແຕ່ເບິ່ງຕົວນີ້ແຫຼະພີ່ນ້ອງ ເບິ່ງສ່ວນຫຼາຍກໍເບິ່ງຄລິບຜູ້ນີ້ ເບິ່ງຄລິບຜູ້ນັ້ນ ເບິ່ງຄລິບທີມງານ ທາງອ້າຍນ້ອງຂອງບ່າວຕູນ ກໍປະມານນີ້ພີ່ນ້ອງ. ເອົາ ສຳລັບຄລິບນີ້ ບ່າວຕູນກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນເດີພີ່ນ້ອງເດີ ຫາຫຼັບຫານອນກ່ອນ ດຽວມື້ອື່ນຈຶ່ງວ່າກັນໃໝ່ພີ່ນ້ອງ. ສຳລັບຄລິບນີ້ສະບາຍດີເດີ ສະບາຍດີ. ໂດຍ ສະບາຍດີເດີ ໄປອາບນ້ຳເຈົ້າ ໄປພີ່ນ້ອງ.